ສະບາຍຕອນແລງທຸກຄົນ ດຽວຈອຍຊິພາໄປເບິ່ງເຫັດເດີ ເຫັດອອກຢູ່ບ່ອນໃກ້ໆຖຽງນາ ບ່ອນທີ່ມັນອອກແຕ່ລະປີ ເຫັດປວກນີ້ ມັນອອກຢູ່ບ່ອນຫັ້ນ. ຮອດຍາມມາ ຮອດຍາມນີ້ມັນຈະອອກເດ້ທຸກຄົນ ເຫັດປວກນະ. ທຸກໆປີມັນຈະອອກເທື່ອໜຶ່ງ ຄືຈອຍຊິໄດ້ໄປຟຸກ ກໍບໍ່ໃຫ້ຜູ້ໃດເອົາ ເນື່ອງຈາກວ່າເຫັດບ່ອນນີ້ມັນພໍ່ຂອງຈອຍສີດຢາໃສ່ແລ້ວ ລາວສີດຢາຂ້າຫຍ້າຢູ່ອັນນັ້ນແມ່ນທຸກຄົນ ຢູ່ໃນສວນຢາງພາລາທາງເທິງຫັ້ນ ທາງເທິງມັນແບບເຮົາປູກຢາງພາລາແລ້ວ ເຮົາເລີ່ມສີດຢາເດ້ ເພາະວ່າຜູ້ໃດກໍເລີ່ມສີດຢາຂ້າຫຍ້າແບບນີ້ນະ ຄືເຫັດມັນອອກ ຈອຍຈະຕ້ອງໄດ້ຟຸກເພື່ອໄວ້ພີ່ນ້ອງໃນໝູ່ບ້ານມາເຫັນແລ້ວເຂົາຈະເອົາ ບໍ່ຊັ້ນມັນຊິ ຢ້ານມັນຈະແບບນັ້ນທຸກຄົນ ດຽວເຂົາກິນແລ້ວມັນຊິເບື່ອວ່າໄງນີ້. ເຫັດງາມໆ ເຫັດປວກນະ ອອກທຸກປີເລີຍຢູ່ແຖວນີ້ນະ ອອກທຸກປີ ເຫັດງາມໆ ແຕ່ວ່າປີນີ້ກິນບໍ່ໄດ້ແລ້ວ ເນື່ອງຈາກວ່າໃສ່ຢາຂ້າຫຍ້າແລ້ວ ດຽວຄົນກິນຊິເບື່ອ. ປົກກະຕິແຖວທາງລົດນີ້ຮອດຍາມມາ ເຫັດອອກເຕັມເລີຍເດ້ທຸກຄົນແຖວນີ້ນະ ແຕ່ວ່ານີ້ບ່ອນນີ້ມັນສີດຢາແລ້ວ ກໍເລີຍວ່າປີນີ້ກິນບໍ່ໄດ້ ມັນເບື່ອ ດຽວມັນຊິເບື່ອ ມັນມີຢາຂ້າຫຍ້າຊັ້ນ. ແຖວໆນີ້ແຕ່ລະປີເບິ່ງເຫັດອອກເຕັມເລີຍແຫຼະ ທາງລົດແຖວນີ້ນະ ຮອດຍາມມາເຫັດມັນອອກ. ປີນີ້ແທ້ກິນບໍ່ໄດ້ ຄືວ່າແຫຼະ ມັນຈະເບື່ອ ດຽວຈະໄດ້ຟຸກເດ້ ບໍ່ໄດ້ກິນເຫັດແຖວນີ້ນະ. ປົກກະຕິຮອດຍາມນີ້ລາວໄດ້ກິນຕະຫຼອດ ມື້ແຖວນີ້ມັນແຕກແຫງ ບໍ່ແມ່ນອອກເຫັດບໍ່ຈັກ. ຮອດຍາມມາມັນອອກແຖວນີ້ນະ ແຕ່ລະປີອອກຫຼາຍເລີຍແຫຼະ ແຕ່ວ່າປີນີ້ບໍ່ໄດ້ກິນ ເພາະວ່າສີດຢາຂ້າຫຍ້າແລ້ວ. ດຽວຈະຕັດຖິ້ມ ພີ່ນ້ອງໃນໝູ່ບ້ານເຫັນແລ້ວເຂົາຈະເອົາກິນ ມັນຊິເບື່ອນີ້ ເຫັນໄໝ? ເຫັດງາມໆ ແຕ່ວ່າເຮົາບໍ່ກິນແລ້ວ. ເຫັດປວກເດີທຸກຄົນ ເຫັນໄໝ? ຢ້ານແຕ່ຄົນອື່ນມາເຫັນແລ້ວ ເຂົາບໍ່ຮູ້ວ່າມັນມີຢາ ເຂົາຈະເອົາໄປກິນແລ້ວມັນຊິເບື່ອ ເພາະວ່າເຫັດອອກບ່ອນທີ່ເຮົາສີດຢາ ເຂົາບໍ່ໄດ້ກິນ ມັນອັນຕະລາຍແຮງເລີຍແຫຼະ. ຮອດຍາມມາມັນອອກ ຮອດຍາມມາມັນອອກ. ຄັນເຮົາບໍ່ສີດຢານີ້ກິນໄດ້ ແຕ່ອັນນີ້ສີດຢາແລ້ວກໍເລີຍບໍ່ໄດ້ກິນ. ແຕ່ກ່ອນເຂົາບໍ່ໃສ່ຢາຂ້າຫຍ້າຢູ່ບ້ານຈອຍ ແຕ່ວ່າຕັ້ງປີກາຍມາເຂົາເລີ່ມໃສ່ ຜູ້ໃດກໍໃສ່ຄືກັນ ເນື່ອງຈາກວ່າມັນສວນຜູ້ໃດກໍກວ້າງ ຖາງບໍ່ທັນນະ ເຂົາກໍເລີຍໃສ່ຢາຂ້າຫຍ້າ ຖາງບໍ່ທັນ. ເຫັດຜັກອີ່ຫຍັງທີ່ອອກຢູ່ບ່ອນເຮົາສີດຢາ ເຂົາກໍບໍ່ກິນ ມັນອັນຕະລາຍ ມັນມີພິດ. ບັນຍາກາດຍາມແລງກໍຊິແບບນີ້ແຫຼະ ຢູ່ໃນນາເຮົາ. ສຳລັບຄລິບຕົວນີ້ກໍໄດ້ຂໍຈົບສ່ຳນີ້ເດີທຸກຄົນ ແລ້ວພົບກັນໃໝ່ຄລິບໜ້າ ແລ້ວບາຍບາຍ.